ຕັ້ງແຕ່ມາຢູ່ຕ່າງປະເທດເຄີຍຖືກຢຽດບໍ່? ຄຳຖາມນີ້ກໍມັກຖືກຖາມຫຼາຍທີ່ສຸດຢູ່ໃນຢູທູບທຸກຄົນ. ມື້ນີ້ກໍເລີຍຊິມາເວົ້າສູ່ທຸກຄົນຟັງວ່າເຄີຍຖືກຢຽດບໍ່? ກໍຄືມີຫຼາຍສະຖານະການ ແຕ່ບໍ່ຮູ້ວ່າມັນເຂົ້າຂ່າຍຢຽດບໍ່? ເຫດການນີ້ກໍເກີດຂຶ້ນດົນແລ້ວ ຕັ້ງແຕ່ 8 ປີເມື່ອກ່ອນ. ຕອນນັ້ນກໍມາປະເທດຝຣັ່ງເສດໃໝ່ໆ ຕອນນັ້ນກໍມາລົບປະມານ 6 ເດືອນ ທ້ອງກໍໃຫຍ່ຊີ້ເນາະທຸກຄົນ. ແບບມາບ່ອນຈ່າຍເງິນ ມາບ່ອນຈ່າຍເງິນຕໍ່ຄິວຖ້າ ລະຜົວສາວຕິກລະບໍ່ຢາກໃຫ້ສາວຕິກຢືນຫຼາຍ ລະບອກສາວຕິກໄປນັ່ງຢູ່ນອກຖ້າ. ລະສາວຕິກກໍຍ່າງໄປ ລະບັດນັ້ນລະດຳຄົນທີ່ພະນັກງານແຄຊເຊຍລະເອີ້ນ ມາດາມ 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 ແຕ່ລາວເອີ້ນແບບສຽງບໍ່ມ່ວນອະຊີ້ນະ. ແຕ່ຄືວ່າແຫຼະ ຕອນນັ້ນສາວຕິກບໍ່ໄດ້ສົນໃຈ ເພາະວ່າມີຫຼາຍມາດາມ ມີຫຼາຍຄົນຜູ້ຍິງຢູ່ຫັ້ນ ກໍບໍ່ຄິດວ່າລາວເວົ້າກັບສາວຕິກ. ອີກຢ່າງຕອນນັ້ນພາສາຝຣັ່ງເສດສາວຕິກກໍບໍ່ໄດ້ຮູ້ຫຍັງ. ລະກໍໂຊກດີຜົວສາວຕິກຢູ່ມໍ່ ຜົວສາວຕິກກໍເລີຍຮ້າຍ ລາວກໍເລີຍຮ້າຍໃສ່ພະນັກງານວ່າ ເອ ລາວມາກັບຂ້ອຍ ຈັ່ງຊັ້ນຈັ່ງຊີ້ ອັນນັ້ນເປັນເມຍຂ້ອຍ ເຈົ້າບໍ່ເຫັນບໍ່ ລາວໝານລູກບັກໃຫຍ່ໆ ລາວຢາກໄປນັ່ງ. ລາວເວົ້າວ່າ ລາວຕົວນ້ອຍໆກັບໝານລູກ ເຈົ້າຄິດວ່າລາວຊິຂະໂມຍ ເຈົ້າຄິດວ່າລາວຊິລັກອີ່ຫຍັງໄປ? ເຈົ້າເຫັນລາວເປັນຄົນຕ່າງປະເທດ ບໍ່ແມ່ນວ່າເຈົ້າຊິເວົ້າແນວໃດກໍໄດ້ ເຈົ້າຊິສັກສີໜ້າຈັ່ງໃດກໍໄດ້ ອະຊີ້ນະ. ຜົວສາວຕິກກໍເລີຍເວົ້າໄປ. ແຕ່ວ່າທີ່ຕະຫຼົກໄປກວ່ານັ້ນກໍຄືສາວຕິກບໍ່ຮູ້ວ່າຜົວສາວຕິກຮ້າຍ ເພາະວ່າປົກປ້ອງຕົວເອງ ບໍ່ຮູ້ຫຍັງເລີຍ ນັ່ງສະບາຍ ນັ່ງຍິ້ມຢູ່ແຫຼະ. ເພາະວ່າປີທຳອິດ ປີທີສອງມາຢູ່ປະເທດຝຣັ່ງເສດ ເຮົາບໍ່ເຂົ້າໃຈພາສາເຂົາ ກໍມີແຕ່ນັ່ງຍິ້ມນະ. ບັດອອກມານອກລາວກໍເລີຍຖາມຜົວວ່າ ເປັນຫຍັງເຈົ້າຮ້າຍ ລາວເຮັດຫຍັງ? ລະບັດນັ້ນຜົວກໍເລີຍເວົ້າໃຫ້ຟັງວ່າ ມື້ກີ້ລາວເວົ້າວ່າລາວຢ້ານວ່າເຈົ້າລັກອີ່ຫຍັງອອກໄປນອກ. ສະຖານະການແບບນີ້ທຸກຄົນຄິດວ່າຈັ່ງໃດ? ເປັນລັກສະນະແບບຢຽດບໍ່ທຸກຄົນ? ເພາະວ່າເຮົາກໍບໍ່ເຂົ້າໃຈວ່າຢຽດມັນແບບໃດ.